ທັກທາຍສະບາຍດີ ພີ່ໆນ້ອງໆເນາະ FC ພາຍໃນຫຼືຕ່າງປະເທດ. ຕອນເຊົ້າຂອງວັນທີ 27 ເດີ ວັນທີ 27 ຂອງເດືອນ 10 ເນາະ ປີ 2025 ທາງພໍ່ບ້ານພາເລາະເນາະ ໄດ້ມາເກັບພາບບັນຍາກາດ ຊິມາງານສົບ ມາງານສົບຜູ້ທີ່ວ່າສູນຫາຍໄປແລ້ວເນາະ ວ່າເຈົ້າໜ້າທີ່ຕຳຫຼວດໄປສົ່ງນັກໂທດຢູ່ຄຸມຂັງຄຳຂີ້ໄກ່ເນາະ ແລ້ວກໍໄດ້ຫາຍສາບສູນໄປເປັນເວລາດົນນານແລ້ວເນາະ ເກືອບຊິເຂົ້າ 2 ເດືອນແລ້ວບໍ ກໍເລີຍວ່າມີຄົນພົບເຫັນເປັນສົບແລ້ວເນາະ ເປັນຮ່າງກະດູກ ເພິ່ນກໍໄດ້ໄປຮັບເອົາມາບຳເພັນກຸສົນທາງສາສະໜາເນາະ ຢູ່ທີ່ບ້ານເຫຼົ່າ ບ້ານເຫຼົ່າງົວ ເມືອງທ່າແຂກ ແຂວງຄຳມ່ວນເຮົານີ້ລະ. ອັນນີ້ເດ້ລະເປັນພາບບັນຍາກາດ ເພິ່ນມາຄົບມາງັນຢູ່ສະຖານທີ່ແຄມ ຄັນຊິວ່າແລ້ວກໍແມ່ນສຸສານເນາະ ແລ້ວກໍເປັນ ຄັນແມ່ນຮ້ອງບ້ານເຮົາກໍແມ່ນຜີປ່າຊ້າຫັ້ນລະ. ເອົ້າ ເປັນຈັ່ງໃດເຂົ້າເບິ່ງພ້ອມກັນເລີຍເນາະ. ຝົນກໍຕົກມາແລ້ວທ່ານຜູ້ຊົມເອີຍ ຍິບຍັບຍິບຍັບຢູ່ນະ. ເອົາໄປບໍ່ໄດ້ແລ້ວ ເພາະວ່າມັນ ອັນນີ້ຄືບ່ອນສະຖານທີ່ເນາະ ເພື່ອແລ້ວ ແລ້ວກໍມີ ເພາະວ່າເອົາມາແຕ່ອັນນີ້ ແມ່ຄົວ ໜ່ວຍໜຶ່ງ ໜ່ວຍ ໜ່ວຍຕ່າງ ແລ້ວກໍຄັນຈຸ ຈັບມາເລີຍນະ ໜ່ວຍໜຶ່ງ ເປັນເອື້ອຍລ້ຽງຫັ້ນລະເນາະ. ລາງຄົນກໍຮ້ອງເອື້ອຍລ້ຽງ ລາງຄົນກໍແມ່ຄົວ. ເອົ້າ ສະບາຍດີ. ເຮັດເປັນຫຍັງ ຊິຕຳບັກຫຸ່ງບໍ? ເມື່ອຄືນນີ້ກະເພິ່ນງານຢູ່ນີ້ບໍ່ຄືນນີ້? ເອົາອັນນັ້ນນະ ອັນຊາກອັນສົບມາມື້ວານນີ້ເນາະ. ໂອ້ ຕາ ຂ້ອຍກໍຕິດຕາມຂ່າວສານຢູ່ ເປັນຕາອີ່ຕົນເພິ່ນເນາະ. ບໍ່ໜ້າຈະເປັນ ບໍ່ໜ້າຊິເກີດ ບ້ານເຮົາເມືອງເຮົາແຕ່ກ່ອນກໍບໍ່ເຄີຍເກີດເນາະ. ດຽວນີ້ລະເອົາແຕ່ຊິເກີດ ບໍ່ເຄີຍເຫັນກໍເຫັນ ບໍ່ເຄີຍພົບກໍພົບນະ. ມາເບິ່ງນຳກັນເດີ. ອັນນີ້ຄືເອື້ອຍລ້ຽງແມ່ຄົວເພິ່ນເນາະ. ຜູ້ໃດເຮັດຫຍັງກໍເຮັດ ຕຳບັກຫຸ່ງ ເຮັດຢູ່ເຮັດກິນເນາະ ຄ້ຳຍໍຜູ້ທີ່ວ່າມາສົ່ງສະການຂອງເພິ່ນນັ້ນແຫຼະ. ແຕ່ເພິ່ນວ່າຊິປົງມື້ນີ້ບໍ? ໂດຍ ໂອ້ ຕອນປະມານຕອນ 1 ໂມງນີ້ແຫຼະເນາະ. ໂດຍ ໂດຍ ຂ້ອຍກໍໄດ້ຍິນຂ່າວແລ້ວກໍມາ ຂ້ອຍກໍຢູ່ຄຳມ່ວນເນາະ. ເອົາ ເບິ່ງນຳ ມານຳກັນ ເພິ່ນເຮັດຢູ່ເຮັດກິນເນາະ. ມີສາລະພັດ ຕຳບັກຫຸ່ງເປັນສ່ວນຫຼາຍເນາະ. ຕຳບັກຫຸ່ງແລ້ວກໍຊົງຊິແຊບຢູ່ ມີແຕ່ຜູ້ສວຍໆງາມໆ ມີແຕ່ຜູ້ສວຍໆງາມໆ ຜູ້ແຊບຜູ້ສາວ. ໂອ້ຍ ຊາວບ້ານເຫຼົ່າ ຫົວໜ້າເຮົາເນາະ ເມືອງທ່າແຂກ ແຂວງຄຳມ່ວນນະ. ຊົງຊິແຊບຢູ່ ຕຳບັກຫຸ່ງກໍໄດ້ ຜູ້ແຊບຜູ້ສາວ ມີແຕ່ຜູ້ສວຍໆ ຍິ້ມເປີ້ຍິ້ມເປີ້ຢູ່ນະ. ຊອຍມັນແຊບເດີຊິ. ອັນນີ້ລະເພິ່ນເປັນ ພາບບັນຍາກາດເນາະ ເພິ່ນທອດເດີ ນັ້ນເດີ ທອດປາລະວ່າ. ດຽວກັນເລີຍ ເພິ່ນເຮັດຄ້ຳຍໍຄົນທີ່ມາສົ່ງສະການເນາະ. ບໍ່ເຄີຍພົບກໍພົບ ບໍ່ເຄີຍເຫັນກໍເຫັນ. ເປັນຕາໜ້າສົງສານເພິ່ນ. ເອົາ ອັນນີ້ລະຄືວ່າຮູບພາບເພິ່ນເນາະ ແລ້ວກະຮູບພາບ ແລ້ວກະຫໍພະເມມເພິ່ນ. ເພິ່ນກະບໍ່ແມ່ນຄົນທຳມະດາເນາະ ເປັນຂ້າລາຊະການ ເປັນເຈົ້າໜ້າທີ່ ຫາກຈັກເຮັດໃດເນາະ ບ້ານເມືອງເຮົາບໍ່ໜ້າເຄີຍ ບໍ່ໜ້າຈະເກີດເນາະ. ເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ໃຫ້ໂພຍໃຫ້ໄພ ເຈົ້າ ໃຫ້ໄດ້ຄວາມປາກຄວາມຄໍເດີ. ຕັ້ງໃຫ້ເຮົາເດີ ແບບນີ້ເດີ. ເອົາເລີຍ. ມີຫຍັງໄລຟ໌ສົດ ນີ້ບໍ່? ເຈົ້າເຮັດເປັນໝົດ ຂ້ອຍເຫັນໃນຄລິບຫັ້ນ. ຊ່ອງ ຂ້ອຍກໍເຫັນຢູ່ ເຈົ້າລົງເລີຍ ເຈົ້າລົງ. ແຕ່ວ່າແອດ ມິນຕັດ ຂ້ອຍລະເບິ່ງຂ່າວ ເຮົາເຫັນເຊົ້ານີ້ ເຫັນເຈົ້າລົງຄລິບຕອນທີແລກພຸ້ນນະ ຕອນທີແລກໆພຸ້ນນະ ແຕ່ມັນຢູ່ປະເທດນອກ ເພິ່ນ 200,000 ປາຍກວ່າວິວນະ ເພຈໂຕນີ້ ເຂົາຕິດຕາມ ນີ້ລະທ່ານຜູ້ຊົມເອີຍ ຄືຫໍພະເມນຂອງເພິ່ນເດີ ສັ້ນລືເພິ່ນກະໄດ້ ອັນນີ້ເຮົາມາຖ່າຍສົດເລີຍ ເພິ່ນກະສູ້ຊົນມາເນາະ ເຮັດເອົາບ້ານຕ້ານເອົາເມືອງມາກະໄດ້ ແມ່ນລະ ບໍ່ໜ້າຈະເກີດເນາະ ເພິ່ນກະເນາະ ສະບາຍດີ ອັນນີ້ຄອບຄົວລະວ່າ ໂດຍ ເອົາ ທຳໃຈ ທຳໃຈເດີ ທຳໃຈ ໄດ້ມັນມາເກີດໃສ່ເຮົາເອງແລ້ວກະສູ້ໄປເນາະ ຄິດວ່າບໍ່ແມ່ນແຕ່ເຮົາ ບໍ່ແມ່ນແຕ່ເຮົາ ເຖິງຂັ້ນເຖິງເວລາແລ້ວ ເຖິງຂັ້ນເຖິງເວລາແລ້ວ ຂຶ້ນໜ້າປົກໃຫ້ເດີ ສອງ ແຕ່ເຂົາບໍ່ໄດ້ ນີ້ລະ ສັງຄົມ FC ພາຍໃນຫຼືຕ່າງປະເທດເນາະ ຜູ້ໃດຮູ້ເຫັນກັບຜູ້ໃດກໍໜ້າສົງສານເນາະເພິ່ນເນາະ ແບບເປັນບໍ່ຄາດຄິດເນາະ ມັນພັນໄດ້ນະ. ຈັດ ຈັດ. ເຫຼົ້ານະ ເອົານະ ປ້ອງໜຶ່ງນະ ຢູ່ໃສ ລ້າງເປົ່າຮະ ນີ້ເດ້ ເອົາວະ ນີ້ເດ້ ຕຽມເຮົາໄປເຮັດໄປແບບນັ້ນດອກ ແຕ່ບໍ່ໄດ້ເອົາມາແລ້ວໄປ ນີ້ລະສະຖານທີ່ຕັ້ງ ບ່ອນທີ່ ສະຖານທີ່ຕັ້ງບ່ອນປຸກມັນເພິ່ນເດີ. ອັນນີ້ເປັນຫໍພະເມນ ທາງຄອບທາງຄົວຍາດຕິພີ່ນ້ອງ ເພິ່ນກໍໄດ້ເອົາມາບຳເພັນກຸສົນທາງສາສະໜາເນາະ. ກໍແມ້ແຕ່ຊິສູນເສຍໄປແລ້ວກໍຕາມ ແນວໃດເນາະ ມັນເກີດໃສ່ເຮົາແລ້ວກໍຍັງໄຄກໍວ່າ ໄດ້ຊາກສົບ ໄດ້ດູກມາທຳພິທີທາງສາສະໜາ ໄດ້ທຳບຸນທຳກຸສົນ ຖ້າເຮົາ ອັນນີ້ລະບ່ອນທີ່ຕັ້ງເນາະ ທີ່ຕັ້ງບ່ອນເອົາສົບເອົາເນມເພິ່ນໄປມາຄົບງານໜຶ່ງຄືນ ຢູ່ທີ່ແລວໄຟໃຫຍ່ນີ້ເດີ ແລວໄຟໃຫຍ່ຜ່ານໄປທີ່ບ້ານເຫຼົ່າງົວເນາະ ເມືອງທ່າແຂກ ແຂວງຄຳມ່ວນນີ້ລະ. ປະມານບ່າຍ 1 ໂມງຂອງວັນທີ 27 ເນາະ ກໍຄືວ່າວັນນີ້ລະ ຖ້າຜູ້ໃດເຫັນຊ່ອງເຫັນຄລິບຂອງພໍ່ບ້ານພາເລາະ ແລະຢາກມາແບ່ງເບົາຄວາມທຸກໂສກເນາະ ແລ້ວກໍມາໄດ້ເດີ. ຜູ້ໃດຢູ່ໃກ້ຢູ່ຄຽງ ເວລາບ່າຍ 1 ໂມງເດີ ເພິ່ນຊິໄດ້ເອົາສົບເຂົ້າສູ່ອັນນັ້ນນະ ສຸສານເນາະ ບ້ານເຫຼົ່າງົວ. ນີ້ເດີລະ ອັນນີ້ມັນເປັນແຈ້ງຂ່າວມໍລະນະກຳເດີ. ຮອດໂມງຮອດເວລາແລ້ວ ເພິ່ນກຳລັງຊິເຄື່ອນສົບເນາະ ເຄື່ອນສົບອອກຈາກທີ່ສະຖານທີ່ເນາະ ເພື່ອບຳເພັນກຸສົນຢູ່ຄືນນີ້ເນາະ ເພິ່ນໄດ້ຄົບງານຢູ່ຄືນໜຶ່ງ ອັນນີ້ລະ ເພິ່ນໄດ້ເຄື່ອນສົບມາແລ້ວເດີ. ຂໍອະນຸຍາດບັນດາທ່ານບັນດາສະຫາຍລຸກຂຶ້ນເນາະ ເພື່ອເຄົາລົບສົບ. ສົບເພິ່ນມາຮອດແລ້ວ ສົບມາຮອດແລ້ວ ສົບເພິ່ນມາຮອດແລ້ວ. ແຕ່ວ່າເພິ່ນບໍ່ໄດ້ ເພາະວ່າເພິ່ນບໍ່ໄດ້ແຫ່ໄດ້ແຫນມາເນາະ ເພິ່ນບໍ່ໄດ້ແຫ່ ເພາະວ່າມັນໃກ້ ມັນໃກ້. ຂຽນອອກມາຈາກເຕັນຫັ້ນ ອອກມາຈາກເຕັນກໍບໍ່ພໍເທົ່າໃດເນາະ ກໍພໍດີຮອດ ເຈົ້າໃຫ້ໂຊກເບົາ ນີ້ລະ ອັນນີ້ລະງານຊາປະນະກິດສົບເດີ ຮ້ອຍເອກເນາະ ເກນສີ ອັນນີ້ຈາກກັນໄປໂດຍບໍ່ຮູ້ສາເຫດເນາະ ຢູ່ທີ່ປ່າຊ້າເນາະ ທີ່ປ່າຊ້າບ້ານເຫຼົ່າຫົວນາ ຫຼືວ່າບ້ານຕານນີ້ລະ ເປັນນາທີສຸດທ້າຍແລ້ວເດີ ນາທີສຸດທ້າຍ ນາທີສຸດທ້າຍ. ງານສົ່ງສະການ ງານສົ່ງສະການ ໃກ້ຊິເສັດສິ້ນແລ້ວເດີ ທ່ານຜູ້ຊົມເດີ. ຫຼາຍເນາະ ອັນມັນເຫັນມານຳຊ່ວມມາກໍຖ່າຍໄລຟ໌ສົດເອົາເລີຍ. ອັນຕະລາຍໄພທຸກຢ່າຈົ່ງມີມາໃກ້ ບໍ່ວ່າເຈັບຫຼືໄຂ້ ໃຫ້ໜີໄປຕັ້ງເສີດໂລດ ໂທດກໍຈະໄດ້ມາຜ່ານ ມານກໍໄດ້ມາເຫັນ ເປັນກໍໄດ້ມາເຄາະ ເຄາະກໍຈະໄດ້ມາພ້ອມ ຂອງຈັງໄຮຈະໄດ້ມາພາ ຂໍໃຫ້ສຸກສຳລານຢູ່ເລື້ອຍ ຈົນເຖົ້າແກ່ຊະລາພຸ້ນເດີ ພີ່ນ້ອງເດີ ຄັນໄດ້ໄຂ່ກໍໄດ້ແຕງນ້ອຍໜາ ພີ່ນ້ອງເນາະ ຄັນໄດ້ນາກໍໄດ້ວ່າກັນໄດ້ເຂົ້າ ຄັນໄດ້ຕີປາກະຄືນ ນາເປັນນັກຫາເດີແລ້ວ ຄັນຊິລຽກແລ້ວກໍເປັນແລ້ວ ກິນດູເປັນຄົນຕາ ເລື່ອງໝາເປັນໝາຫູ ຂະໂມຍເຂົ້າບ້ານເປັນພະຍາດເປັນໝາ ຄັນຊິລຽກຊ້າງມ້າຢູ່ເປັນງົວຄວາຍ ຄວາຍເປັນງົວຄວາຍດີ ເປັນງົວຄວາຍຊາວບ້ານ ຖ້າເປັນງົວຄວາຍຊາວບ້ານເຂົານອນກົດນອນ ໃຫ້ເປັນແກ້ວເປັນຊ້ອນ ງາມບໍ່ປານໃດໄວ້ ໃຫ້ຂາຍໄດ້ທັງ